ະບາຍດີທ່ານຜູ້ຊົມເບິດສູ່ຜູ້ສູ່ຄົນ, ມື້ນີ້ເຮົາມາທີ່ຖ້ຳຜາເສື່ອມ ເມືອງທ່າແຂກ ແຂວງຄຳມ່ວນ, ເຊິ່ງວ່າໄລຍະທາງເຮົາເດີນມາຈາກແຂວງສະຫວັນນະເຂດກໍປະມານຢູ່ 140 ຫຼັກ. ແຕ່ວ່າທິວທັດທຳມະຊາດຈາກເມືອງມະຫາໄຊລົງມາກໍມີພູຜາປ່າດົງກວ້າງໃຫຍ່ໄພສານຫຼາຍເນາະພີ່ນ້ອງເນາະ. ເຊິ່ງຊິເປັນແນວໃດ ພາບບັນຍາກາດທາງດ້ານໃນ ທາງບ່າວໂຊກທະວີຊິນຳພາທ່ານຜູ້ຊົມເບິດສູ່ຜູ້ສູ່ຄົນໄປເບິ່ງນຳກັນ ໄປ. Let's go. ແລະຕອນນີ້ເນາະທ່ານຜູ້ຊົມ ຕອນນີ້ເຮົາກໍຮອດທາງເຂົ້າຖ້ຳເປັນທີ່ຮຽບຮ້ອຍແລ້ວ. ພາບບັນຍາກາດທາງໃນຊິມີຄວາມສວຍສົດງົດງາມ ແລະກໍອະລັງການສ່ຳໃດ ຕິດຕາມມາເລີຍ. Let's go. ແລະຕອນນີ້ນະພີ່ນ້ອງ ກໍໄດ້ເຂົ້າມາເປັນທີ່ຮຽບຮ້ອຍແລ້ວ. ຖືວ່າທາງໃນຖືວ່າມີຄວາມເຢັນຫຼາຍ ໜອງນ້ຳກໍໃສເນາະພີ່ນ້ອງເນາະ. ໄດ້ເຫັນບໍ່ ບັນຍາກາດລອບໆ ມີຫີນຜາຫີນຍ້ອຍ ຖືວ່າງາມຫຼາຍເນາະພີ່ນ້ອງເນາະ. ອັນນີ້ເພິ່ນຊິເຮັດຫົວຄັນໄດຍ່າງເດີພີ່ນ້ອງເດີ ເພື່ອຊົມທ່ຽວເບິ່ງສະຖານທີ່ຖ້ຳ ວ່າມີຄວາມງາມສ່ຳໃດເນາະພີ່ນ້ອງເນາະ. ເຂົ້າມາເບິ່ງໄດ້ເດີ ສຳລັບຜູ້ທີ່ເຂົ້າມາທ່ອງທ່ຽວ ບໍ່ວ່າຊິແຂກໄທເໜືອໄທໃຕ້ ຫຼືວ່າຊາວຕ່າງປະເທດ ທີ່ວ່າເຂົ້າມາທ່ອງທ່ຽວໃນໄລຍະນີ້ ກໍຖືວ່າເຂົ້າມາໄດ້ເດີພີ່ນ້ອງເດີ ຢູ່ໃນເມືອງທ່າແຂກເຮົາເອງ ແຂວງຄຳມ່ວນເນາະ ສປປ ລາວ. ຖືວ່າງາມຫຼາຍເດີພີ່ນ້ອງເດີ ຖ້າຕ້ອງໄດ້ມາສຳຜັດກັບຕົວເອງຈຶ່ງໄດ້ຮູ້ວ່າງາມສ່ຳໃດເນາະພີ່ນ້ອງເນາະ. ນີ້ເດ້ ງາມບໍ່? ນີ້ເຫັນບໍ່ ຄົນຖ່າຍຮູບແຮງງາມນີ້.